ມີແວວຊິເປັນນັກລ່າຢູ່ແນວນີ້ນະ. ເອົາດີໆເດີ ໃຫ້ມັນຄຸ້ມຄ່າກູລ້ຽງແດ່. ໄດ້ຜົນ ໄດ້ຜົນ. ມື້ນີ້ຊິມາແນະນຳເຕັກນິກໃນການລ້ຽງແມວ ຫຼືວ່າຝຶກແມວໃຫ້ມັນເປັນນັກລ່າເນາະ ຫຼືວ່າໃຫ້ມັນສາມາດໄປຈັບໜູໄດ້ຫັ້ນ. ເອົາຕັ້ງແຕ່ເລີ່ມທີ່ວ່າມັນເກີດອອກມາເລີຍເນາະ, ມັນເກີດອອກມາເລີຍ ແລ້ວເຮົາໃຫ້ມັນກິນແຕ່ນົມແມ່ມັນ. ຫຼັງຈາກທີ່ວ່າມັນໃຫຍ່ຂຶ້ນມາພໍອັນນັ້ນແລ້ວລະ ເຮົາໃຫ້ກິນແຕ່ເຂົ້າເດີ ໃຫ້ກິນແຕ່ເຂົ້າລ້າໆ ຫຼືວ່າໃຫ້ກິນແຕ່ຜັກຫັ້ນນະ. ຖ້າວ່າຢ້ານມັນຂາດອາຫານກະເອົາແຕ່ນ້ຳ ນ້ຳທີ່ວ່າເຮົາຕົ້ມ ເຮົາແກງຊີ້ນແກງປາໃສ່ໃນເຂົ້າຫັ້ນລະ ລະເອົາໃຫ້ມັນກິນ. ຫ້າມບໍ່ໃຫ້ເອົາຊີ້ນເອົາປາໃຫ້ມັນກິນເດັດຂາດ. ນີ້ໆໆ ຂ້ອຍຝຶກມານີ້ ຫຼັງຈາກທີ່ວ່າຂ້ອຍໄປຂໍນຳເຂົາມານີ້ ໄດ້ເດືອນໜຶ່ງເຕັມໆ ຂ້ອຍເອົາແຕ່ເຂົ້າສົດໆໃຫ້ມັນກິນຫັ້ນນະ. ນີ້ ເບິ່ງນີ້ໆໆ ເອົາແຕ່ເຂົ້າສົດໆໃຫ້ມັນກິນເລີຍ. ເລີ່ມເດືອນທີ 2 ນີ້ ເຫັນບໍ່? ເພາະວ່າສັນຊາດຕະຍານຂອງມັນແນວໃດ ມັນກະເປັນນັກລ່າຢູ່ແລ້ວ. ຖ້າວ່າເຮົາເອົາຊີ້ນເອົາປາໃຫ້ມັນກິນຫັ້ນນະ ມັນກິນອີ່ມແລ້ວ ມັນກະຄືບໍ່ຕ່າງຫຍັງກັບຄົນເຮົານີ້ແຫຼະເນາະ. ສົມມຸດວ່າຢູ່ເຮືອນເຮົາເນາະ ຢູ່ນຳກັນຫຼາຍຄົນນີ້ເນາະ ເຮົາຜູ້ເປັນອ້າຍພັດເກັ່ງໄປຫາປູຫາປາຫານັ້ນຊະນະ ແລ້ວເອົາມາແລ້ວກະແຕ່ງກິນຢູ່ເຮືອນນັ້ນ. ສັງເກດບໍ່ແມ່ວ່ານ້ອງເຮົາຈະບໍ່ມັກໄປຫາປານະ? ເພາະວ່າແນວໃດເຂົາກະໄດ້ກິນແລ້ວ ເຂົາຄິດວ່າແນວນັ້ນນະ ມີອ້າຍມີເອື້ອຍຫາມາໃຫ້ກິນແລ້ວຊີ້ນະ. ອັນນີ້ຄືກັນ ຖ້າວ່າເຮົາເອົາຊີ້ນເອົາປາໃຫ້ມັນກິນນີ້ ມັນຈະບໍ່ໄປຫາເດັດຂາດ. ກິນອີ່ມແລ້ວມັນກະນອນ ດີບໍ່ດີມັນຂີ້ມັນຍ່ຽວໃສ່ເຮືອນເຈົ້າອີກ. ແຕ່ຖ້າວ່າເຮົາເອົາແຕ່ເຂົ້າໃຫ້ມັນກິນ ເຂົ້າໃຫ້ມັນກິນ ຄືວ່ານັ້ນເນາະ ສັນຊາດຕະຍານຂອງມັນ ມັນເປັນນັກລ່າ ແລະ ມັນເປັນສັດກິນຊີ້ນເນາະ. ນີ້ລະ ນີ້ ເຫັນບໍ່? ອັນນີ້ນີ້ ມັນຊິອາຍຸມັນຊິຈະເທົ່າໃດໜຶ່ງນີ້ນະເດ້ ມັນສາມາດໄປຈັບເອົາຈິໂກະມາກິນໄດ້ແລ້ວເດ້ນີ້. ແລະ ມື້ກ່ອນຫັ້ນຂ້ອຍເຫັນມັນໄລ່ນົກຈອກຢູ່ ຕ່າງແຕ່ວ່າມັນບໍ່ທັນສາມາດຈັບໄດ້ຫັ້ນນະ. ວິທີນີ້ເປັນວິທີທີ່ສຸດ ແຕ່ວ່າມັນກະມີຂໍ້ເສຍຢູ່ຢ່າງໜຶ່ງ ຄືເປັນຊີ້ນເປັນປາທີ່ວ່າເຮົາເອົາໄວ້ຫັ້ນ ເຮົາຕ້ອງໄດ້ເອົາໄວ້ລະອຽດ ໄວ້ຄັກ ເອົາໄວ້ຢູ່ໃນຕູ້ເນາະ. ຖ້າວ່າເຮົາອ້າວມັກງ່າຍແດ່ໜ້ອຍໜຶ່ງນີ້ ໄວ້ຊະຊາຍນີ້ ກະເສັດມັນຄືກັນ. ມັນກະປະຕິເສດບໍ່ໄດ້ອັນນີ້ເນາະ ເພາະວ່າທຸກຢ່າງມັນກະຄືວ່ານັ້ນລະ ມີໄດ້ມັນກະຕ້ອງມີເສຍ ມັນວ່າຊິມີໄດ້ຕະຫຼອດຢູ່ນີ້ ມັນກະບໍ່ມີບ່ອນໄວ້.